ສະບາຍດີເນາະ, ມື້ນີ້ເຮົາກໍມາພົບກັນອີກຄັ້ງໃນຄລິບທີສອງ ຄລິບວິທີການຮັບໂຊກ ເພິ່ນວ່າ. ມື້ນີ້ອາດຈະຫ່າງຫາຍໄປດົນເນາະ, ບໍ່ໄດ້ອັບລົງດົນ ເພາະວ່າຫຼາຍອັນຫຼາຍແນວເນາະ. ເຮົາມາເຂົ້າເລື່ອງກັນດີກວ່າເນາະ, ເພື່ອບໍ່ໃຫ້ເປັນການເສຍເວລາ. ເຮົາມາເວົ້າວິທີຮັບໂຊກຂອງແຕ່ລະວັນ. ເຮົາມາເລີ່ມວັນຈັນເນາະ. ວິທີຮັບໂຊກຂອງວັນຈັນແມ່ນບູຊາສານພະພູມ, ຈັດພິທີບູຊາສານພະພູມດ້ວຍເຄື່ອງດຳ. ພິທີບູຊາສານພະພູມດ້ວຍເຄື່ອງດຳນີ້ຈະມີຢູ່ອາຫານຢູ່ເກົ້າຢ່າງ ຫຼື ເຈັດຢ່າງກໍໄດ້ ແລ້ວແຕ່ເຮົາສະດວກຊິເຮັດ. ແລ້ວກໍຈະຕ້ອງເຮັດໃນວັນສິນແຮມ 15 ຄ່ຳເທົ່ານັ້ນ. ວັນສິນອື່ນເຮົາເຮັດບໍ່ໄດ້, ແຕ່ຕ້ອງເປັນແຮມ 15 ຄ່ຳ ຫຼືວ່າວັນສິນດັບເຕັມດວງ. ຕົວນັ້ນຈະແມ່ນມື້ ເຂົາເອີ້ນວ່າມື້ຮັບໂຊກ ຂໍໂຊກໄດ້ດີ ສຳລັບຂອງຄົນວັນຈັນ. ບັດນີ້ເຮົາເຮັດນີ້ ເຮົາຈະຕ້ອງເຮັດລຽນຕິດກັນສາມສິນ, ສິນດັບ 15 ຄ່ຳນີ້ສາມສິນໃຫຍ່ ເຮັດລຽນກັນເລີຍເນາະ, ຫ້າມຂາດແມ້ແຕ່ສິນດຽວ. ຖ້າຂາດຖືວ່າໂມຄະ ໄດ້ເລີ່ມໃໝ່. ແລ້ວກະໃນຂັ້ນຕອນການໄຫວ້ນີ້ ພວກເຄື່ອງໄຫວ້ ຫຼື ອີ່ຫຍັງນີ້ ເນັ້ນໆເລີຍຈະຕ້ອງມີໝາກໄມ້ຢູ່ສອງຢ່າງ, ໝາກໄມ້ທີ່ເປັນສີດຳຢູ່ສອງຢ່າງ. ເຫຼືອນັ້ນເຮົາຈະເອົາອີ່ຫຍັງໃສ່ກໍໄດ້ ຄືເປັນຂອງກິນ ເປັນນ້ຳຫວານອີ່ຫຍັງກໍໄດ້, ແຕ່ວ່າຂໍແຕ່ວ່າຕ້ອງມີໝາກໄມ້ສີດຳຢູ່ໃນຫັ້ນສອງຢ່າງ. ແລ້ວພະທາດ ຫຼືວ່າພາຊະນະທີ່ເຮົາຈະຕ້ອງໄຫວ້ນີ້ ເຮົາຈະຕ້ອງໄດ້ໃຊ້ເປັນພາຊະນະທີ່ສີບໍ່ເຈີດຈ້າຫຼາຍ, ເປັນສີອອກສີຄ້ຳໆ ຫຼືເປັນທາດໄມ້ ຫຼືບໍ່ໃສ່ເລີຍກໍໄດ້. ຖ້າສົມມຸດວ່າເປັນຫໍພະ ຫຼືວ່າຮ້ານພະ ຮ້ານຫໍທີ່ເຂົາເອີ້ນວ່າກວ້າງພໍ ຫຼືບໍ່ຊັ້ນເຮົາກໍເຮັດອາຫານທີ່ມັນເປັນເຍືອງນ້ອຍໆໃສ່ກໍໄດ້ ຫຼືວ່າເອົາໃບຕອງຮອງກໍໄດ້. ແລະ ແລ້ວກໍມີທຽນສອງດອກ, ທູບເກົ້າດອກ. ທູບນີ້ກໍຕ້ອງເປັນສີດຳ, ທຽນກໍຕ້ອງເປັນສີດຳຄືກັນ. ແລະ ເວລາທີ່ເຮົາບູຊານີ້ ມັນມີໂມງຂອງມັນເນາະ, ກໍຄື 7 ໂມງແລງຫາ 9 ໂມງແລງ. ເກີນນັ້ນກໍບໍ່ໄດ້, ກ່ອນຫັ້ນກໍບໍ່ໄດ້. ຄືກ່ອນ 7 ໂມງແລງເຮົາບູຊາກໍບໍ່ໄດ້, ຕ້ອງແມ່ນ 7 ໂມງແລງຂຶ້ນໄປຫາ 9 ໂມງແລງ ຈັ່ງແມ່ນໂມງທີ່ເຮົາສາມາດບູຊາຮັບໂຊກໄດ້. ແລ້ວບັດນີ້ທ່າທີ່ເຮົາຈະຂໍໄດ້ກໍຄື ຕ້ອງເປັນທ່ານັ່ງພັບພຽບ ຫຼື ຄຸກເຂົ່າ. ເພາະວ່າເຫັນບາງຄົນນີ້ບູຊາກໍນັ່ງຍໍ້ໆຈັ່ງຊີ້ ມັນບໍ່ໄດ້ເນາະ, ເຂົາເອີ້ນວ່າຜີບໍ່ຮັບ. ເຮົາບູຊາກໍໄດ້ ແຕ່ເພິ່ນຈະບໍ່ເອົາ. ແທນທີ່ເຮົາຈະໄດ້ໂຊກ ເຮົາສະພັດຖືກ ເຂົາເອີ້ນວ່າຖືກປ້ອຍມາແທນ, ເພາະວ່ານັ່ງແບບຊັ້ນຄືບໍ່ໃຫ້ກຽດ ຫຼືວ່າບໍ່ເຄົາລົບເຖິງຜີສາງເທວະດາທັງຫຼາຍທີ່ເຮົາບູຊາ ວ່າຊັ້ນເຖາະ. ແລະ ເວລາເຮົາອະທິຖານນີ້ ເຮົາຈະຕ້ອງ ເຂົາເອີ້ນວ່າຕ້ອງອະທິຖານເຊີນເພິ່ນມາກ່ອນ, ຂໍອັນເຊີນເຈົ້າຖິ່ນເຈົ້າຖານ, ເຈົ້າພູມເຈົ້າຖານ, ເຈົ້າດິນເຈົ້າດອນເກົ່າ ມາທີ່ຮັກສົມຮັກສາຢູ່ ນະ ທີ່ນີ້ນີ້, ຂໍໃຫ້ມາຮັບເອົາເຄື່ອງບູຊາ. ຖ້າຮັບແລ້ວຂໍໃຫ້ລູກຫຼານມີໂຊກມີລາບ, ອັນໃດດີໆເຮົາອະທິຖານເຂົ້າໄປເລີຍ. ອະທິຖານແລ້ວປຶບ ເຮົາກະປັກທູບ. ແຕ່ວິທີການປັກທູບກໍຄື ຖ້າເປັນຫໍພະພູມ ເຮົາຈະຕ້ອງປັກລົງດິນ, ຫຼືວ່າບູຊາຢູ່ໃສກະຢ່າ ຈະຕ້ອງໄດ້ປັກລົງພື້ນດິນ ຫຼືວ່າຕີນສານພະພູມ. ຖ້າສົມມຸດວ່າເຮົາມີສານພະພູມເນາະ, ເຮົາເຮັດສານພະພູມ ແຕ່ວ່າເຮົາເທແລ້ວ ເຮົາກໍຫາເປັນກ່ອງ ຫຼື ອີ່ຫຍັງກະຢ່າ ທີ່ວ່າພໍປັກທູບຢູ່ຕີນຫໍພະພູມໄດ້ ເຮົາກະເຮັດເອົາມາປັກເລີຍ, ຈັ່ງຊັ້ນຈະດີກວ່າ. ແລະ ພິເສດຄືຄົນທີ່ເກີດວັນທີ 17 21 26 30 31 ວັນຈັນ, ວັນຈັນທີ່ເກີດໃນວັນທີນີ້ ເຂົາເຈົ້າວ່າຈະເດັ່ນເລື່ອງການຂໍໂຊກລາບໄດ້ດີ. ໄດ້ດີໃນທີ່ນີ້ໝາຍເຖິງວ່າຂໍແລ້ວໄດ້ຜົນໄວ, ຄືຈະເຮັດສາມສິນໄປແລ້ວ ຫຼືວ່າເຮັດຍັງບໍ່ຮອດສາມສິນກະຢ່າ, ເຮັດສິນທຳອິດ ແຕ່ເຮົາຮູ້ສຶກໄດ້ວ່າມັນດີຂຶ້ນ, ມັນໄດ້ຜົນໄດ໋ ອີ່ຫຍັງຊີ້ ຈະໄດ້ຜົນໄວ. ແຕ່ເນັ້ນຢ່າງໜຶ່ງວ່າຂໍໂຊກ ແຕ່ບໍ່ໄດ້ໃຫ້ຂໍລາບ. ຄືເຈົ້າຂໍໄດ້ເລື່ອງຄ້າຂາຍ, ເລື່ອງຍົດຕຳແໜ່ງ, ເລື່ອງອີ່ຫຍັງກະຢ່າ, ຍົກເວັ້ນເລື່ອງການພະນັນ. ຂໍເລກຂໍເບີໃຫ້ຖືກເລກຖືກເບີອີ່ຫຍັງຊີ້ຈະບໍ່ໄດ້. ແຕ່ລະບັດນີ້ ຖ້າຂໍຈະຖືວ່າເປັນໂມຄະຄືກັນ, ເພາະວ່າເຮົາຂໍໂຊກ ບໍ່ແມ່ນຂໍລາບ. ຖ້າເຮົາຂໍລາບປຶບ ເບິດປີນັ້ນເຈົ້າຈະໄດ້ໃຊ້ເງິນຢູ່ກ້ອນດຽວເທົ່ານັ້ນລະແລ້ວເລີຍ. ເພາະວ່າໂຊກຂອງຄົນວັນຈັນໃນປີ 2018 ນີ້ມີໜ້ອຍ ເພາະໂຊກທີ່ເບິດປີນີ້ມັນຈະໄປຢູ່ນຳວຽກງານ ເລື່ອງການທຳມາຫາກິນເປັນສ່ວນໃຫຍ່ ແລະ ອີກຢ່າງໜຶ່ງຄືຄົນວັນຈັນໃນປີ 2018 ນີ້ຈະມີເກນໄດ້ເລີ່ມທຸລະກິດໃໝ່ ໄດ້ເຮັດວຽກບ່ອນໃໝ່ ໄດ້ອີ່ຫຍັງໃໝ່ໆ ສິ່ງໃໝ່ໆເຂົ້າມາ ເລີ່ມຕົ້ນສິ່ງໃໝ່ໆ. ປີ 2018 ນີ້ ຖ້າໃຜທີ່ເກີດວັນຈັນ ຖືໄວ້ເລີຍວ່າ ຂຶ້ນຮ້ານໃໝ່ ເປີດຮ້ານໃໝ່ ອີ່ຫຍັງຈັ່ງຊີ້ ຈະຕ້ອງມີພິທີບູຊາ ແລະ ພິທີບູຊານີ້ກໍຈະຕ່າງກັບຂໍໂຊກຂໍລາບ ຄືຖ້າເປັນເຮົາເປີດຮ້ານຄ້າຂາຍ ຫຼືວ່າຕັ້ງບໍລິສັດອີ່ຫຍັງໃໝ່ກໍຢ່າ ຈະຕ້ອງບູຊາຫໍພະພູມ ຄື ໜຶ່ງ ມີໝາກພ້າວ ໝາກພ້າວສອງໜ່ວຍ ກ້ວຍໜຶ່ງຫວີ ໝາກໂມສາມປ່ຽງ ປາດເປັນປ່ຽງໃຫຍ່ນ້ອຍກໍແລ້ວແຕ່ເຮົາເລີຍ ນົມໜຶ່ງຈອກ ນ້ຳສອງຖ້ວຍ ນ້ຳຫວານຖ້ວຍໜຶ່ງ ນ້ຳຈະເປັນນ້ຳດື່ມ ນ້ຳດື່ມລະເປັນຈອກ ນ້ຳດື່ມສອງຈອກ ນ້ຳຫວານຖ້ວຍໜຶ່ງ ແລ້ວເຮົາກໍບູຊາຫໍພະພູມ ບູຊາບ່ອນທີ່ເຮົາບູຊາໃນຮ້ານ ໃນບໍລິສັດ ໃນອີ່ຫຍັງເຮົາ ທີ່ເຮົາເຮັດວຽກ ເຮົາຄ້າຂາຍ ເປີດຮ້ານໃໝ່ ອີ່ຫຍັງຊີ້ ຈະບູຊາແມ່ນບູຊາວັນສິນ ສິນ 8 ຄ່ຳ ສິນ 15 ຄ່ຳຂຶ້ນກໍໄດ້ ແຮມກໍໄດ້ ບໍ່ເປັນຫຍັງ. ແຕ່ວ່າຖ້າແມ່ນໃຜຖືວ່າມື້ນີ້ເປັນມື້ຂຶ້ນ 3 ຄ່ຳ ກໍຖືວ່າເປັນມື້ດີ ກໍບູຊາໄດ້. ແລະ ວິທີບູຊາກໍຄືມີທູບ 18 ດອກ ຫຼືວ່າ 32 ດອກກໍໄດ້ ທຽນສອງເຫຼັ້ມ ແລ້ວກໍອະທິຖານ ອະທິຖານເອົາແນວດີໆເຂົ້າມາ ເອີ້ນເຈົ້າຖິ່ນເຈົ້າຖານ ເຈົ້າພູມເກົ່າ ເທວະດາອາລັກທັງຫຼາຍ ເອີ້ນມາ ອັນເຊີນມາລຽບຮ້ອຍ ແລ້ວເຮົາກະອະທິຖານບອກເພິ່ນວ່າເຮົາຕ້ອງການຫຍັງ ຢາກໃຫ້ເພິ່ນຊ່ອຍຫຍັງ ອະທິຖານໄປ ຄ້າຍໆຄືລູກຫຼານເວົ້ານຳຜູ້ຫຼັກຜູ້ໃຫຍ່ ເວົ້າໄປໂລດ ອະທິຖານໄປໂລດ ບໍ່ເກີນສາມສິນ ຈະໄດ້ຮູ້ສຶກເລີຍວ່າຄ້າຂາຍກໍດີ ເງິນຄຳກໍຄືວ່າບໍ່ຂາດມື ມີຄົນຊ່ອຍ ມີຄົນໜູນ ຊິເຮັດຫຍັງກໍຄືວ່າໄດ້ເລື້ອຍໆ ໄປເລື້ອຍໆ ບໍ່ລົງ ບໍ່ຕົກ ບໍ່ຕ່ຳ ເຂົາເອີ້ນເນາະ. ແລ້ວບັດນີ້ຖ້າມີເວລາ ກໍຄືໃຫ້ໄປໄຫວ້ພະທາດໂພນ ຢູ່ສະຫວັນນະເຂດ ເພາະວ່າປີນີ້ພະທາດໂພນເປັນພະທາດປະຈຳວັນຈັນ. ຂໍເລື່ອງເຮັດວຽກ ເລື່ອງເງິນ ເລື່ອງຄຳ ເລື່ອງທຸລະກິດໄດ້ ທາດໂພນຈະໃຫ້ພອນເລື່ອງນີ້ ແລ້ວກໍໃຫ້ພອນເດັ່ນສຸດແມ່ນວັນຈັນ ຫຼືວ່າຖືວ່າເປັນພະທາດປະຈຳວັນຈັນໃນປີ 2018 ຂໍພອນໄດ້ດີເລີຍແຫຼະ. ແລ້ວກະເຂົາເອີ້ນວ່າກັບຄືນມາແລ້ວໄດ້ຜົນທັນຕາເນາະ. ອັນນີ້ກໍເປັນວິທີຮັບໂຊກ ຫຼືວ່າເຮັດແລ້ວຈະໄດ້ໂຊກໄດ້ລາບຂອງຄົນວັນຈັນ. ຖ້າມີໃຜມີຄຳຖາມ ຫຼືວ່າບັນຫາຕ່າງໆທີ່ຢາກໃຫ້ເຮົາຕອບ ເຮົາກໍສາມາດຄອມເມັນລົງໃນກ້ອງຄລິບນີ້ໄດ້ເນາະ ແລ້ວເຮົາກໍຊິຕອບໃຫ້ ແລ້ວກໍຊິອິນບັອກຫາເລີຍແຫຼະ. ຄັນສົມມຸດວ່າມີຫຍັງທີ່ແບບວ່າຄ້າງຄາອີ່ຫຍັງ ສາມາດຖາມມາໄດ້ເນາະ. ກໍຈົບໄປແລ້ວເນາະ ຂອງຄົນວັນຈັນເນາະ. ດຽວຄລິບໜ້າເຮົາຈະມາເຈີກັນໃນຄລິບຂອງຄົນວັນອັງຄານ ວິທີ